ສະບາຍດີພໍ່ອອກແມ່ອອກ. ມື້ນີ້ນັ້ນຍາທ່ານຊິມາເຜີຍແຜ່ສິນທຳສູ່ຟັງ, ມາເທດສະໜາສູ່ຟັງ. ແລະ ເລື່ອງທີ່ຍາທ່ານຈະນຳເອົາມາເທດໃນມື້ນີ້ ກໍຊິເວົ້າເລື່ອງໂທດຂອງຄວາມມ່ວນຊື່ນເນີ. ຟັງເບິ່ງມັນຊິແມ່ນຄວາມຍາທ່ານຫຼືບໍ່, ກໍຂໍໃຫ້ພາກັນຕັ້ງໃຈຟັງເບິ່ງ. ອັນຄວາມມ່ວນຄວາມຊື່ນນີ້ ມັນກໍເກີດມາພ້ອມຄູ່ພ້ອມຄົນພຸ້ນແຫຼະ, ຈົນຖືກັນວ່າເປັນອາລົມຂອງໂລກ. ແຕ່ກໍໜ້ອຍຄົນນັກ ໜ້ອຍຄົນໜາ ຊິເຫັນໂທດຂອງຄວາມມ່ວນຄວາມຊື່ນ. ສະນັ້ນຈຶ່ງພາກັນເມົາຢູ່ກັບຄວາມມ່ວນ, ກໍຍ້ອນບໍ່ພາກັນເຫັນ ບໍ່ພາກັນເບິ່ງວ່າມັນມີໂທດໜັກເບົາສ່ຳໃດຫັ້ນ. ສະນັ້ນຈັ່ງວ່າມື້ນີ້ຍາທ່ານຊິຖືໂອກາດນີ້ແຫຼະ ເວົ້າສູ່ຟັງ. ອັນຄວາມມ່ວນຄວາມຊື່ນນີ້ ໃນບັນດາຊາວໂລກກໍຖືກັນວ່າເປັນຂອງດີຫັ້ນແຫຼະ. ຄັນໄດ້ມ່ວນໄດ້ຊື່ນມັນກໍດີ. ຄົນບໍ່ມ່ວນ ຄົນບໍ່ຊື່ນຈັກເທື່ອນີ້ ໂອ້ຍ ມີແຕ່ໂສກ ມີແຕ່ເສົ້າ ມີແຕ່ເຫງົາ ມີແຕ່ງ່ວມ ຈັກໜ້ອຍກໍຕາຍ ເຂົາວ່າໄດ໋. ມັນຄວາມເປັນຈິງເດ້ ຜູ້ມ່ວນກໍຕາຍ ຜູ້ບໍ່ມ່ວນກໍຕາຍ. ລາງເທື່ອຜູ້ມ່ວນຕາຍກ່ອນ ຕາຍກ່ອນຜູ້ບໍ່ມ່ວນກໍບໍ່ໄດ້ອຶດເດີ ອັນນັ້ນເດີ. ອັນທີ່ຜູ້ເວົ້າວ່າຜູ້ບໍ່ມ່ວນບໍ່ຊື່ນຕາຍໄວນະ ອັນນັ້ນເວົ້າເຂົ້າຂ້າງໂຕເອງດອກ ເອົາປຽບໂຕເອງ. ແຕ່ຢາກຮູ້ວ່າມັນເປັນຄວາມຈິງສ່ຳໃດນັ້ນ ມີໂທດໜ້ອຍໂທດຫຼາຍສ່ຳໃດນະ ຟັງຕໍ່ໄປເນີ ພໍ່ອອກແມ່ອອກເນີ. ຄວາມມ່ວນນີ້ ທາງທັດສະນະພຸດທະສາສະໜານີ້ ພະພຸດທະເຈົ້າເພິ່ນບໍ່ໄດ້ສັນລະເສີນເດ້. ເພິ່ນວ່າ ການມ່ວນການຊື່ນນັ້ນ ມັນນຳມາຊຶ່ງຫົນທາງເສື່ອມ ຈົນເຖິງກັບເພິ່ນຈັດໄວ້ໃນອະບາຍະມຸກຫົກປະການນະ ວ່າໄປຫາທ່ຽວ ທ່ຽວເບິ່ງ ທ່ຽວຊົມ ທ່ຽວຫຼິ້ນ ທ່ຽວມ່ວນ ທ່ຽວຊື່ນ ມັນເປັນຫົນທາງແຫ່ງຄວາມເສື່ອມ ເປັນປາກແຫ່ງຄວາມເສື່ອມ. ໃນອະບາຍະມຸກຫົກຢ່າງ ຄື ໜຶ່ງ ເສບຢາເສບຕິດໃຫ້ໂທດ, ສອງ ທ່ຽວຫຼິ້ນກາງຄ່ຳກາງຄືນ, ສາມ ທ່ຽວໄປຫາເບິ່ງມະຫໍລະສົບຄົບງັນ. ນັ້ນ ເພິ່ນກໍປະມວນໄວ້ໃນລຳດັບທີສາມອີກໄດ໋ ບໍ່ແມ່ນເບົາພໍປານໃດເນີ. ຄວາມມ່ວນກໍໄດ້. ສີ່ ຕິດການພະນັນ. ຫ້າ ຄົບຄົນຊົ່ວເປັນໝູ່ເປັນຝູງ ຄົບຄົນຊົ່ວເປັນມິດ. ຫົກ ຂີ້ຄ້ານ. ອັນນີ້ເພິ່ນເອີ້ນວ່າປາກຂອງຄວາມເສື່ອມ. ຜູ້ໃດຝັກໃຝ່ສົນໃຈໄປໃນທາງຫົກຢ່າງນີ້ ຜູ້ນັ້ນມີແຕ່ຄວາມເສື່ອມເດີ ບໍ່ໄດ້ຄວາມຈະເລີນນຳເຂົາເດ້. ແຕ່ວ່າມື້ນີ້ນະ ຍາທ່ານໄດ້ເວົ້າແລ້ວໃນເບື້ອງຕົ້ນວ່າຈະພາເບິ່ງໂທດຂອງຄວາມມ່ວນ ກໍແມ່ນເວົ້າຢູ່ໃນຫຼັກອະບາຍະມຸກນີ້ແຫຼະ ໃນຂໍ້ທີສາມ ອັນດັບທີສາມ ວ່າທ່ຽວເບິ່ງມະຫໍລະສົບ ທ່ຽວມ່ວນທ່ຽວຊື່ນນັ້ນລະໄປ. ແລ້ວເປັນຫຍັງພຸດທະເຈົ້າຈຶ່ງຊົງຕຳໜິຕິຕຽນວ່າການມ່ວນການຊື່ນເປັນເຫດນຳມາເຊິ່ງຄວາມເສື່ອມຄວາມເສຍ? ໜັກລົງໄປກວ່າຫັ້ນກໍແມ່ນວ່າເປັນຫົນທາງນຳມາເຊິ່ງບາບ ເພິ່ນວ່າຊັ້ນເດ້. ກໍເພິ່ນຊິວ່າຈັ່ງຊັ້ນ ກໍເພາະວ່າຄວາມມ່ວນນັ້ນມັນມາຈາກແນວບໍ່ດີທັງໝົດເດ້ ມາຈາກແນວບໍ່ຈົບບໍ່ງາມທັງໝົດ. ມັນມາແຕ່ໃສ? ໜຶ່ງ ມັນມາຈາກຄວາມຫຼອກລວງຕົວະຍົວະ. ເລື່ອງຫຼອກລວງຕົວະຍົວະກໍເປັນເຫດນຳມາເຊິ່ງຄວາມມ່ວນຄວາມຊື່ນໄດ໋. ອັນນີ້ກໍມີຄວາມຈິງ. ຕົວຢ່າງ ບ່າວສາວນີ້ແຫຼະ ໄປຫຼິ້ນນຳກັນ ໄປລົມກັນນີ້ ບໍ່ມີແລ້ວຊິເວົ້າຄວາມສັດຄວາມຈິງສູ່ກັນ ມີແຕ່ຫຼອກກັນ ມີແຕ່ລວງກັນແຫຼະ. ຜູ້ສາວຂີ້ຫຼາຍໆກໍຊົມວ່າ ໂອ້ຍ ງາມເດ້ນາງເອີຍ ເປັນຕາແພງເດ້ເຈົ້າ ເປັນຕາຮັກເດ້ເຈົ້າ. ໂອ ໂອ້ຍ ໄດ້ເປັນນາງລູກນາງເມຍເດ້ ແຕ່ຊິຄ້ຳແຕ່ຊິຄູນ ວ່າກັນໄປແທ້. ໂອ້ຍ ຂີ້ຮ້າຍມາຫາຂີ້ຮ້າຍ ຜູ້ສາວກໍຖືກຜູ້ບ່າວຫຼອກແນວນັ້ນ ຜູ້ບ່າວຫຼອກຍົວະ ຍົວະວ່າງາມ ມັນຊັ້ນກະໜ້າບານຂຶ້ນແລ້ວ ເພິ່ນກໍໄດ້. ອັນໜຶ່ງກໍເຫັນບໍ່ ໃນປາງບຸນແຕ່ເກົ່າແກ່ ແຕ່ພໍ່ແຕ່ແມ່ເຮົາແຕ່ກີ້ນະ ເພິ່ນເຮັດບຸນ ເພິ່ນເຮັດພາມ ເຮັດຕູບ ເຮັດພາມອ້ອມໄປຕາມວັດນະ ກໍໃສ່ສະຫຼາກບ້ານນັ້ນບ້ານນີ້ມາແລ້ວ ກໍພາກັນມາ ຜູ້ແຊຜູ້ສາວນັ່ງເຕັມຕູບເຕັມພາມແລ້ວ ພວກຜູ້ບ່າວກໍເລາະຫຼິ້ນສາວຕາມພາມບຸນນັ້ນແຫຼະ ໄປຮອດພາມໃດກໍເຂົ້າໄປຖາມຜູ້ສາວ ນາງຢູ່ບ້ານໃດ? ເຂົາວ່າ ຢູ່ບ້ານດົງດອກໄມ້. ເອົາອ້າຍບໍ? ເອົາ. ເອົາອີ່ຫຼີບໍ? ອີ່ຫຼີ. ບໍ່ຕົວະບໍ? ບໍ່. ບໍ່ເຕະບໍ? ບໍ່ແຫຼະ. ຄັນນາງຕົວະຊະແລ້ວ ວ່າຊິໃຫ້ເຈົ້າເປັນມະລອງງອງງອຍເດີ ບໍ່ແລ້ວ ວ່ານະ. ເວົ້າເທົ່ານັ້ນກໍໄປແລ້ວ ກໍຜູ້ສາວກໍມ່ວນ ໄດ້ຍິນຜູ້ບ່າວມາຕົວະ ຢາກຟັງຜູ້ບ່າວຕົວະ ນັ່ງຢູ່ໝົດຄືນເທົ່າແຈ້ງ ກໍບໍ່ອິດບໍ່ເມື່ອຍແຫຼະ ມັນໄດ້ຍິນເຂົາຕົວະແລ້ວມັນມ່ວນເດ້. ດຽວນີ້ກໍແຮ່ງຕົວະເລິກຕົວະແລບ ຕົວະໃຫຍ່ຕົວະຫຼວງເດ້ຄູ່ມື້ນີ້. ເຫັນບໍ່ ເລື່ອງຕ່າງໆ ທີ່ເຂົາເອົາມາສະແດງໃນໂທລະທັດນະ ລະຄອນເລື່ອງນັ້ນ ລະຄອນເລື່ອງນີ້ ໜັງເລື່ອງນັ້ນ ໜັງເລື່ອງນີ້ ບໍ່ແມ່ນເລື່ອງຈິງຈັກອັນ ເປັນເລື່ອງເຂົາຂຽນເອົາ ເຂົາແຕ່ງເອົາ ແຕ່ງກັນເອົາມາແລ້ວກໍມາສົມມຸດກັນ ຜູ້ນັ້ນເປັນພະເອກ ຜູ້ນີ້ເປັນນາງເອກ ຜູ້ນັ້ນເປັນໂຈນ ຜູ້ນັ້ນເປັນຜູ້ຮ້າຍ ຜູ້ນັ້ນເປັນເສນາ ກໍສົມມຸດກັນທັງນັ້ນແຫຼະ ບໍ່ແມ່ນຕົວຈິງຈັກຄົນ. ເຫັນບໍ່ ໝໍລຳເລື່ອງ ໝໍລຳເລື່ອງນັກຕົວະໃຫຍ່ເດ້ ໝໍລຳເລື່ອງ. ອອກມາກໍ ຂ້າພະເຈົ້າເປັນພະຍາພົມມະທັດ ເບິ່ງເປັນແມ່ນທ້າວບຸນມີ. ຂ້າພະເຈົ້າເປັນນາງປະຕາຈາລາ ເບິ່ງເປັນແມ່ນສາວສີ. ມີແຕ່ຕົວະທັງນັ້ນແຫຼະ ຫາກເບິ່ງ ຫາກຟັງ ຫາກມ່ວນແລ້ວ ນັ່ງໝົດຄືນເທົ່າແຈ້ງ ກໍບໍ່ອິດບໍ່ເມື່ອຍແຫຼະ ມັນມ່ວນນຳເຂົາຂີ້ຕົວະ. ມັນຕົວະຕັ້ງແຕ່ມື້ມັນເປີດຜ້າກ້າງອອກມາພຸ້ນແຫຼະ ໝໍລຳເລື່ອງໃດ໋. ເປີດຜ້າກ້າງອອກມານັ່ງຕຽງຄຳ ມັນວ່າໃດ໋ ເບິ່ງກໍຕຽງໄມ້ໄຜ່. ບໍ່ໄດ້ແມ່ນຕຽງຄຳຈັກດີ ກໍຕາປັກຕາແນ່ໃສ່ແລ້ວ ຜູ້ເບິ່ງຜູ້ຊົມ ມັນມ່ວນເຂົາຕົວະນະ ຟັງເຂົາຕົວະ ເບິ່ງເຂົາຕົວະ. ອັນນີ້ກໍປັດໄຈໜຶ່ງແຫຼະ ພາໃຫ້ມ່ວນນະ ເລື່ອງຕົວະ ເລື່ອງຍົວະ ເລື່ອງຫຼອກ ເລື່ອງລວງ ເປັນປັດໄຈໜຶ່ງທີ່ໃຫ້ມ່ວນ. ປັດໄຈອັນທີສອງ ກໍແມ່ນຄວາມເມົາເດີ. ໃຜຢາກມ່ວນຕ້ອງເມົາ ໃຜບໍ່ເມົາກໍບໍ່ມ່ວນ. ເມົາຫຍັງ? ເມົາເຫຼົ້າ ເມົາຢາ ເມົາຊາ ເມົາຝິ່ນ ມອກຟິນ ເຮໂຣອິນ ຄືຄູ່ມື້ກໍຢາບໍຢາບ້ານີ້ແຫຼະ. ມີແຕ່ພວກຢາກມ່ວນທັງນັ້ນແຫຼະ. ຍ້ອນຂ້ອຍຢາກມ່ວນນັ້ນແຫຼະ ຂ້ອຍຈຶ່ງກິນເຫຼົ້າ ຢາກມ່ວນນັ້ນລະ ຂ້ອຍຈຶ່ງສູບຊາ ຂ້ອຍຢາກມ່ວນນັ້ນລະ ຂ້ອຍຈຶ່ງກິນຢາບໍ ກິນຢາບ້າ. ນັ້ນ ຂອງເມົາພາໃຫ້ມ່ວນ ມັນມາຈາກຂອງເມົາ ຄວາມມ່ວນ. ເມົາເຫຼົ້າ ເມົາຢາ ເມົາຊາ ເມົາຝິ່ນ ກໍຍັງມີເວລາສ່ວາງ ມີເວລາເຊົາ ມີເວລາເຫີຍແດ່ເດ້. ທີ່ເມົາບໍ່ຈັກສ່ວາງ ເມົາບໍ່ຈັກອີ່ມ ເມົາບໍ່ຈັກພໍນັ້ນ ມັນມີເມົາແນວໜຶ່ງ ຄືຄວາມມ່ວນ. ຂອງມ່ວນນີ້ກໍເປັນຂອງເມົາເດີ ເປັນຂອງເສບຕິດ ຕິດຈົນອອກບໍ່ໄດ້ລະ. ດຽວນີ້ໂລກມັນຕິດຄວາມເມົາ ຄວາມມ່ວນ ຕິດຈົນອອກບໍ່ໄດ້. ຍ້ອນເຮົາຕິດມ່ວນນັ້ນແຫຼະ ຈັ່ງວ່າ ຍ້ອນວ່າຄວາມມ່ວນນັ້ນເປັນຢາເສບຕິດ ເປັນຂອງເສບຕິດ. ແລ້ວຈັ່ງວ່າເຮັດບຸນສິນກິນທານໃນໃສກໍຫາຕັ້ງແຕ່ແນວມ່ວນນັ້ນແຫຼະ ເອົາໝໍລຳເລື່ອງບໍ່ເອີຍ ເອົາລຳວົງບໍ່ເອີຍແຫຼະ ຢ່າງໜ້ອຍທີ່ສຸດກໍໄດ້ວິດີໂອມາສາຍ ກໍແມ່ນຢາກມ່ວນນັ້ນແຫຼະ ຍ້ອນຕິດມ່ວນນີ້ແຫຼະ. ຕິດເຖິງຂະໜາດໃດ? ເຖິງຂະໜາດວ່າ ຄັນບໍ່ໄດ້ມ່ວນບໍ່ໄດ້ຊື່ນແລ້ວ ໂສກເສົ້າເຫງົາງ່ວມພຸ້ນແລ້ວ ພໍໆກັນກັບພວກຕິດຢາຝິ່ນ ຕິດຢາບ້າຄືຄູ່ມື້ແຫຼະ ບໍ່ໄດ້ກິນແລ້ວ ໂອ້ຍ ຢູ່ບໍ່ມ່ວນແລ້ວ ໃຈກໍຫງຸດຫງິດ ຢາກຮ້າຍຢາກຮຸນ ຄັນໄດ້ກິນແລ້ວກໍ ໂອ້ຍ ຕາຊື່ນຕາບານຂຶ້ນແລ້ວນະ. ອັນນີ້ກໍທຳນອງດຽວກັນແຫຼະ ພວກຕິດມ່ວນຕິດຊື່ນນະ ຄັນໄປເອົາບຸນບ້ານນັ້ນ ໄປເອົາບຸນບ້ານນີ້ ກໍຄັນບໍ່ມີແນວພາມ່ວນພາຊື່ນ ບໍ່ມີລຳວົງ ບໍ່ມີໝໍລຳເລື່ອງ ບໍ່ມີແນວຄົບ ບໍ່ມີແນວງານ ໂອ້ຍ ຄໍຕົກແຕ່ແຊະແຕ່ແຊະເມືອແລ້ວ ຈົ່ມນ້ອຍອົກນ້ອຍໃຈພຸ້ນແລ້ວ ເອີຍ ເຫຼືອແຕ່ບຸນໃຫຍ່ບຸນໂຕ ບ້ານໃຫຍ່ບ້ານໂຕ ເຮັດບຸນກໍບໍ່ມີແນວຄົບ ບໍ່ມີແນວງານ ເອີຍ ພວກພຸ້ນໃດ໋. ອັນນັ້ນສະແດງວ່າຕິດມ່ວນ ກໍສ່ຳກັນກັບຕິດເຫຼົ້າຕິດຝິ່ນນັ້ນແຫຼະ ຍ້ອນຕິດມ່ວນນັ້ນແຫຼະ. ອັນນີ້ມ່ວນນີ້ກໍເປັນຂອງເມົາ ບໍ່ເຫັນບໍ່ ເຮົາເວົ້າເປັນສຳນວນຢູ່ໃນສັງຄົມ ກໍເຄີຍເວົ້າກັນເລື້ອຍໆຫັ້ນເດ້. ໂອ້ຍ ແຕ່ກີ້ເຮົາກໍເມົາແຕ່ນຳມ່ວນ ເມົາແຕ່ນຳຊື່ນ ວ່າຊັ້ນໄດ໋. ຄັນບໍ່ເມົານຳມ່ວນນຳຊື່ນກໍ ໂອ້ຍ ປານນີ້ກໍຊິໄດ້ຫຼາຍອັນຫຼາຍແນວແລ້ວ ສ້າງສາພັດທະນາກໍໄດ້ ເສຍດາຍ ເສຍດາຍແຕ່ເມົານຳມ່ວນນຳຊື່ນ ວ່າຊັ້ນເດ້. ອັນນັ້ນກໍສໍສະແດງໃຫ້ຮູ້ວ່າຄວາມມ່ວນນັ້ນເປັນຂອງເມົາ. ຜູ້ຕິດມ່ວນກໍຄືກັນ ຕິດເຫຼົ້າ ຕິດຢາ ຕິດຊາ ຕິດຝິ່ນນັ້ນແຫຼະ ອອກບໍ່ໄດ້ແລ້ວດຽວນີ້ບ້ານເຮົາ ວ່າແຕ່ບ້ານເຮົາແລ້ວ ໝົດໂລກນັ້ນແຫຼະ ເຂົາເຈົ້າຕິດມ່ວນນະ ຍ້ອນເມົາມ່ວນນັ້ນແຫຼະ ຈັ່ງວ່າກິນເຂົ້ານຳລູກນຳເມຍ ຢູ່ໃນເຮືອນໃນຊານ ອີ່ມໜຳສຳລານພໍແຮງແລ້ວ ກໍຍັງບໍ່ພໍເດ້ ຍັງໄປຫາກິນນຳຮ້ານ ຮ້ານອາຫານນັ້ນ ຮ້ານອາຫານນີ້ ບານັ້ນບານີ້ ບ່ອນໄຟສີສະຫຼົວສະຫຼົວມົວໆຫັ້ນ ໂອ້ ແຮ່ງເພິ່ນມັກແລ້ວຫັ້ນ. ຍ້ອນຫຍັງ? ຍ້ອນມັນບໍ່ພໍມ່ວນ ມັນບໍ່ອີ່ມມ່ວນ ມັນເມົາມ່ວນ. ຂອງເມົານີ້ບໍ່ວ່າເມົາຫຍັງໃດ ເມົາເທົ່າໃດແຮ່ງຢາກ ເມົາເທົ່າໃດແຮ່ງກິນ. ບໍ່ເຫັນບໍ່ພວກເມົາເຫຼົ້າ ເມົາເທົ່າໃດກິນບໍ່ອັ້ນ ເອົາໃຫ້ກິນເທົ່າໃດບໍ່ໄດ້ພໍແລ້ວ ພວກຂີ້ເຫຼົ້ານັ້ນກໍໄດ້. ອັນນີ້ຄືກັນນັ້ນແຫຼະ ຢູ່ໃນເຮືອນໃນຊານກໍມີລູກມີເມຍ ກໍລູກເມຍກໍຍັງໜຸ່ມຍັງແໜ້ນ ໜ້າສວຍຕາລົວຢູ່ ກໍຍັງບໍ່ແລ້ວໃດ ຍັງໄປຫາມ່ວນບ່ອນອື່ນອີກນະ. ອັນນັ້ນແຫຼະເຂົາວ່າມັນເປັນຢາເສບຕິດ ຢາເສບຕິດອັນເລິກແລບທີ່ສຸດແລ້ວອັນນີ້ ຈົນຄົນທັງຫຼາຍລະບໍ່ເຫັນວ່າມັນເປັນຂອງເມົາ. ອັນນີ້ສາເຫດໜຶ່ງລະ ສາເຫດພາໃຫ້ມ່ວນນະ ຄືຂອງເມົາ ເມົາຢາ ເມົາເຫຼົ້າ ເມົາຢາ ເມົາຊາ.